ຍດີ ກະຊວນມາເຂົ້າຄົວນຳກັນອີກເຊັ່ນເຄີຍເນາະທຸກຄົນເນາະ. ເຊິ່ງທີ່ເຫັນຢູ່ນີ້ກະຈະເປັນໄຂ່ປີ້ງ ຫຼືວ່າໄຂ່ຊົງເຄື່ອງຫັ້ນແຫຼະເນາະ. ເຊິ່ງເຫັນຂາວໆຢູ່ນີ້ກະຄືບໍ່ແມ່ນໄຂ່ເປັດເດີທຸກຄົນເດີ ຈະເປັນໄຂ່ໄກ່ເນາະ. ເຊິ່ງວ່າຕຸກກະຈະພາມາເຮັດວ່າເຮົາມີວິທີການເຮັດແນວໃດເຖິງຈະໄດ້ແບບນັ້ນອອກມາເນາະທຸກຄົນ. ອັນນີ້ທັງທີ່ເຫັນນີ້ກະຄືຈະເປັນໄຂ່ເນາະ. ອັນດັບແລກກະຄືເຮົາຈະມາຕຽມໃນສ່ວນຂອງໄຂ່ ກະຈະເປັນໄຂ່ທີ່ເຫັນຂາວໆນີ້ຈະບໍ່ແມ່ນໄຂ່ເປັດເນາະທຸກຄົນເນາະ. ເຊິ່ງວ່າມີໃນຄລິບກ່ອນໜ້ານີ້ຕຸກກະເຄີຍເຮັດໄປແລ້ວ ກະຈະມີບາງຄອມເມັນທີ່ເພິ່ນຖາມວ່າແມ່ນໄຂ່ເປັດບໍ່? ອັນນີ້ບໍ່ແມ່ນໄຂ່ເປັດທຸກຄົນ ຈະເປັນໄຂ່ໄກ່ເນາະ. ເຊິ່ງວ່າຢູ່ບ້ານເຮົາແຕ່ກີ້ຫັ້ນຕຸກກະບໍ່ເຄີຍເຫັນເດ້ທຸກຄົນ ແບບກະຈະເຫັນແຕ່ໄຂ່ທີ່ເປັນສີນ້ຳຕານເນາະ ໄຂ່ໄກ່ເນາະ. ເຊິ່ງແຄ່ຂາວແບບນີ້ກະຈະເປັນໄຂ່ເປັດເນາະ. ແຕ່ວ່າພໍມາໃຊ້ຊີວິດຢູ່ພີ້ ຢູ່ຕ່າງປະເທດຢູ່ພີ້ ກະຄືເຖິງໄດ້ຮູ້ວ່າເຂົາເຈົ້າມີໄຂ່ໄກ່ທີ່ວ່າເປັນສີຂາວແບບນີ້ນະທຸກຄົນເນາະ. ອັນນີ້ຄືໄຂ່ໄກ່ເດີທຸກຄົນເດີ ຂໍຢ້ຳວ່າເປັນໄຂ່ໄກ່ເນາະ ເພາະວ່າມີຄົນທີ່ເຄີຍຄອມເມັນຕຸກວ່າເປັນໄຂ່ເປັດ ອັນນີ້ບໍ່ແມ່ນເນາະ ຄືໄຂ່ໄກ່ເນາະທຸກຄົນເນາະ. ເຊິ່ງກະຈະມາແຍກໄຂ່ ແລະ ເປືອກໄຂ່ອອກໃຫ້ໝົດເລີຍເນາະທຸກຄົນ. ໂຕນີ້ກະຄືຕ້ອງແຍກໃນສ່ວນຂອງໄຂ່ອອກຈາກເປືອກໄຂ່ເນາະທຸກຄົນເນາະ ເພາະວ່າເຮົາຈະໄດ້ເອົາໄຂ່ຫັ້ນໄປປຸງກ່ອນ ເຖິງຈະເອົາໄປເທໃສ່ໃນໜ່ວຍໄຂ່ອີກເທື່ອໜຶ່ງເນາະ. ເຊິ່ງວ່າໃນສ່ວນຂອງເປືອກໄຂ່ທີ່ໄດ້ນະທຸກຄົນ ຕ້ອງເອົາໄປລ້າງທຳຄວາມສະອາດກ່ອນເນາະ ເພາະວ່າຫຼີກລ່ຽງວ່າບໍ່ໃຫ້ມີເກັດໄຂ່ທີ່ວ່າຕົກຄ້າງຢູ່ດ້ານໃນ ເວລາທີ່ວ່າເຮົາເອົາມາກິນ ມັນກະຈະບໍ່ໄດ້ຊາ ບໍ່ໄດ້ກາກເນາະ. ນີ້ກະຄືຕ້ອງເອົາມາລ້າງໃຫ້ສະອາດກ່ອນ ລ້າງທັງນອກທັງໃນຫັ້ນແຫຼະທຸກຄົນ ເພາະວ່າໄຂ່ທີ່ວ່າຕິດຢູ່ທາງເປືອກດ້ານນອກ ມັນກະຈະໜຽວເດ້ເນາະ. ນີ້ຕ້ອງລ້າງອອກໃຫ້ໝົດເລີຍເນາະ ໃນສ່ວນນີ້ ແລ້ວກະຈະພັກໃຫ້ສະເດັດນ້ຳກ່ອນທີ່ວ່າເຮົາຈະເອົາໄຂ່ທີ່ວ່າເຮົາແຍກໄວ້ ແລ້ວເຮົາຈະໄປປຸງ ແລ້ວເຮົາເຖິງຈະເອົາມາຢອດໃສ່ໜ່ວຍໄຂ່ ແລ້ວກະຈະເອົາໄປອົບ ຫຼືວ່າໄປປີ້ງໃນເຕົາອົບອີກເທື່ອໜຶ່ງເນາະທຸກຄົນເນາະ. ນີ້ຕຸກກະຈະຄ່ອຍລ້າງໄປໃຫ້ໝົດເລີຍເນາະ. ອັນນີ້ກະເປືອກໄຂ່ທີ່ວ່າເຮົາລ້າງໄດ້ລຽບຮ້ອຍແລ້ວ ເຮົາກະຈະພັກໄວ້ໃຫ້ແຫ້ງນ້ຳ ຫຼືວ່າສະເດັດນ້ຳແລ້ວເນາະທຸກຄົນເນາະ. ແລ້ວກະອັນດັບຕໍ່ໄປເຮົາກະຈະມາປຸງໃນສ່ວນຂອງໄຂ່ເນາະ. ເຊິ່ງວ່າໄຂ່ມື້ນີ້ຫັ້ນ ຕຸກເຮັດພຽງແຕ່ 15 ໜ່ວຍເນາະ ເພາະວ່າຈະເຮັດກິນພາຍໃນຄອບຄົວເທົ່ານັ້ນ. ແຕ່ຖ້າວ່າຊ່ວງໃດທີ່ວ່າມີງານມີຫຍັງ ຕຸກກະຈະເຮັດຫຼາຍຂຶ້ນເນາະ ກະຈະມາປຸງລົດຊາດທົ່ວໄປເລີຍ. ໂຕນີ້ກະຈະເປັນຊີອິ້ວຝາຂຽວເນາະທີ່ວ່າໃຊ້ ແລ້ວກະຈະມີໃນສ່ວນຂອງຜົງຊູລົດ ຫຼືວ່າຜົງກະທຽມ, ຄະນໍ, ພິກໄທ ອີ່ຫຍັງຕ່າງໆ. ອັດຕາສ່ວນກະຄືຕຸກໄດ້ຂຶ້ນໄວ້ໃຫ້ຢູ່ເທິງໜ້າຈໍນີ້ແລ້ວເນາະ. ຖ້າຜູ້ໃດຢາກເອົາອັດຕາສ່ວນໄຂ່ 15 ໜ່ວຍໄປເຮັດ ກະລອງເອົາອັດຕາສ່ວນຂອງເຄື່ອງປຸງທີ່ວ່າຂຶ້ນນີ້ໃຫ້ໃສ່ລົງໄປເບິ່ງເນາະທຸກຄົນ. ນີ້ລົດຊາດກະພໍດີເປະ ບໍ່ຈືດ ແລ້ວກະບໍ່ເຄັມເລີຍເນາະ. ນີ້ກະຈະມາປັ່ນໃຫ້ເຂົ້າກັນເນາະ. ເຊິ່ງວ່າຖ້າຜູ້ໃດບໍ່ຢາກໃຊ້ເປັນເຄື່ອງປັ່ນຫັ້ນນະ ໃຊ້ເປັນຕະກ້ອມືໃນການຕີ ໃນການຄົນໄຂ່ກະໄດ້ຄືກັນເນາະທຸກຄົນເນາະ. ແຕ່ວ່າຕຸກຫັ້ນກະໃຊ້ເປັນເຄື່ອງທຸນແຮງແບບນີ້ ເຮົາກະຈະສະບາຍແດ່ເນາະ. ນີ້ຫຼັງຈາກທີ່ວ່າເຮົາປັ່ນແລ້ວ ກະຈະເຫັນເລີຍວ່າກະຈະມີຟອກ ມີຟອດ ຫຼືວ່າຟອງເນາະ ອັນນີ້ຂອງໄຂ່ຂຶ້ນມາແບບນີ້. ເຊິ່ງວ່າເຮົາກະຈະເອົາມາຕອງ ຫຼືວ່າມາກອງໃນຕະແກງຕາຖີ່ໆແບບນີ້ອີກເທື່ອໜຶ່ງເນາະທຸກຄົນເນາະ. ເອົາຟອງເອົາຫຍັງອອກເນາະ. ທີ່ເຫັນດຳໆຫັ້ນບໍ່ແມ່ນອີ່ຫຍັງໃດຫັ້ນທຸກຄົນ ອັນນັ້ນກະຄືພິກໄທທີ່ວ່າເຮົາໃສ່. ແລະ ຖ້າຜູ້ໃດບໍ່ຢາກໃສ່ເປັນພິກໄທດຳ ມີພິກໄທຂາວກະໃສ່ໄດ້ເນາະທຸກຄົນ ເຊິ່ງເປັນພິກໄທປົ່ນທົ່ວໄປຫັ້ນແຫຼະເນາະ. ນີ້ກະໄດ້ປະມານນີ້ ທີ່ວ່າຍັງເຫັນມີຟອງຕົກຄ້າງຢູ່ໃນອັນນີ້ ບໍ່ຕ້ອງຕົກໃຈເດີທຸກຄົນເດີ. ເວລາທີ່ວ່າເຮົາເອົາໄປຢອດໃສ່ໃນໄຂ່ ໄປປີ້ງໄປຫຍັງ ມັນກະຈະບໍ່ມີຢູ່ແລ້ວເນາະ ມັນກະຈະສຸກ ຈະຟູເປັນໄຂ່ສຸກຢູ່ແລ້ວຊີ້ເນາະ. ນີ້ການປີ້ງກະຢ່າງຄລິບກ່ອນໜ້ານີ້ຕຸກເຄີຍເຮັດໄປແລ້ວເນາະ ກະຈະມີ ເອີ້ນວ່າໃດ ກະແຕະໄຂ່ເນາະ ທີ່ວ່າເວລາເຮົາຊື້ໄຂ່ມາກະຈະໄດ້ເປັນແຕະແບບນີ້ແຫຼະທຸກຄົນ. ອັນນີ້ເຮົາບໍ່ຖິ້ມເນາະ ເຮົາມາເຈາະໃຫ້ມີຮູ ເຈາະກົ້ນໃຫ້ມີຮູລະບາຍອາກາດ ເວລາທີ່ວ່າເຮົາເອົາໄປອົບໄປປີ້ງໃນເຕົາອົບ ໄຂ່ເຮົາຈະໄດ້ມີຊ່ອງແບບລະບາຍອາກາດອອກ ມັນຈະໄດ້ບໍ່ແຕກຫັ້ນນະເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາຈັດລຽງໄຂ່ແລ້ວ ກະຈະມາເທ ຫຼືວ່າມາຢອດໄຂ່ ເຊິ່ງຕຸກກະຈະມາໃສ່ເຍືອກ ຫຼືວ່າໂຖນ້ຳແບບນີ້ຫັ້ນແຫຼະທຸກຄົນ. ມັນກະຈະສະບາຍເວລາທີ່ວ່າເຮົາເອົາມາເທໃສ່ໃນໂຖທີ່ວ່າເຮົາຈະມາຢອດໄຂ່ແບບນີ້ເນາະ ເພາະວ່າປາກຂອງ ເອີ້ນວ່າແນວໃດ ໂຖນ້ອຍໆທີ່ວ່າເຮົາຈະມາຢອດ ມັນກະບໍ່ໄດ້ກວ້າງເນາະ ກະຫາພັດສະດຸ ຫຼືວ່າອັນໃດທີ່ວ່າເຮົາສະດວກໃຊ້ໄດ້ມາຢອດແບບນີ້ເນາະທຸກຄົນເນາະ. ນີ້ແນະນຳວ່າໃຫ້ເປັນຮູນ້ອຍໆແບບນີ້ແຫຼະ ເວລາທີ່ວ່າເຮົາຢອດໃນໄຂ່ ມັນກະຈະໄດ້ສະບາຍ ມັນຈະບໍ່ໄດ້ລົ້ນໄຂ່ເນາະ ມັນຈະບໍ່ໄດ້ເຮັດໃຫ້ໄຂ່ເຮົາເປື້ອນນະ. ດຽວຕຸກກະຈະຄ່ອຍໆຢອດໄປເນາະ. ໃນການເຈາະໄຂ່ ທຸກຄົນສັງເກດເລີຍວ່າ ໄຂ່ເຮົາກໍຈະບໍ່ໄດ້ເຈາະເປັນຮູໃຫຍ່ຫຼາຍເດີທຸກຄົນ ເພາະວ່າໃຫ້ເຮົາພໍຢອດໄຂ່ລົງໄປໄດ້ເທົ່ານີ້ກໍໄດ້ເນາະ. ແຕ່ວ່າເຮົາຈະບໍ່ໃສ່ເຕັມ ກໍຈະຈົ່ງໄວ້ໜ້ອຍໜຶ່ງເນາະ ເຮົາຈະບໍ່ໄດ້ໃສ່ຈົນລົ້ນເດີທຸກຄົນ ຕ້ອງເຜື່ອເວລາທີ່ວ່າເຮົາເອົາໄປອົບ ຫຼືວ່າໄປເບກໃນເຕົາ ໄຂ່ມັນຈະຟູຂຶ້ນເນາະ ບໍ່ຊັ້ນມັນຈະລົ້ນຫັ້ນນະທຸກຄົນ. ຕ້ອງຈົ່ງໄວ້ບໍ່ໃຫ້ເຕັມລົ້ນເກີນໄປເນາະ. ດຽວຕຸກກະຈະຄ່ອຍໆຢອດໄປໃຫ້ຈົນໝົດເລີຍເນາະ. ຫຼັງຈາກທີ່ເຮົາຢອດໄດ້ແລ້ວກໍຈະປະມານນີ້ເນາະທຸກຄົນເນາະ. ຫຼັງນັ້ນຕຸກກໍຈະເອົາມາອົບ ຫຼືວ່າມາເບກຢູ່ໃນເຕົາອົບແບບນີ້ເນາະ. ເຊິ່ງວ່າຢູ່ບ້ານເຮົານະ ກໍເຫັນເຂົາເຈົ້າໜຶ້ງກ່ອນ ແລ້ວຈັ່ງເອົາມາປີ້ງໃນເຕົາຖ່ານເຕົາຫຍັງກໍໄດ້ເດ້ເນາະທຸກຄົນ. ແຕ່ວ່າກໍຕ້ອງໃຊ້ເວລາໃຈເຢັນໆ ໃຊ້ໄຟອ່ອນໃນການອົບເນາະ. ເຊິ່ງວ່າຕຸກຫັ້ນອົບທັງໝົດແລ້ວ 40 ນາທີເດີທຸກຄົນເດີ. ແຕ່ວ່າ 10 ນາທີແລກຫັ້ນນະທຸກຄົນ ຕ້ອງຕັ້ງ 10 ນາທີແລກເນາະ ເພາະວ່າເຕົາເຮົາຍັງບໍ່ຮ້ອນເນາະ. ແລ້ວສ່ວນອີກເຫຼືອອີກ 30 ນາທີຕໍ່ໄປ ເຮົາຈະຕັ້ງ 10 ນາທີເລີຍບໍ່? ບໍ່ ເຮົາຈະມາຕັ້ງເວລາຄັ້ງລະ 5 ນາທີ ແລ້ວກໍຕ້ອງໄດ້ໝັ່ນມາເປີດເຕົາ ເພື່ອວ່າຈະລະບາຍຄວາມຮ້ອນອອກ ເຮັດໃຫ້ໄຂ່ເຮົາຫັ້ນມັນຈະບໍ່ແຕກເດ້ທຸກຄົນ. ແຕ່ຖ້າວ່າເຮົາອົບຍາວໄປເລີຍ 30-40 ນາທີ ໂດຍທີ່ວ່າບໍ່ຜ່ອນໄຟ ເອີ້ນວ່າບໍ່ມາເປີດເຕົາເນາະທຸກຄົນເນາະ ຄວາມຮ້ອນຢູ່ໃນເຕົາມັນຈະເຮັດໃຫ້ໄຂ່ເຮົາເບັງ ແລ້ວກໍແຕກ ໄຂ່ຈະບໍ່ງາມເດ້ທຸກຄົນ. ແນະນຳວ່າ 10 ນາທີແລກຕັ້ງ 10 ນາທີ ແລ້ວອີກ 30 ນາທີທີ່ເຫຼືອກໍຄືມາຕັ້ງເວລາຄັ້ງລະ 5 ນາທີ ແລ້ວໃຫ້ໝັ່ນມາເປີດເຕົາເນາະທຸກຄົນເນາະ. ໃຫ້ເຮັດແບບນັ້ນ ໄຂ່ເຮົາຈະໄດ້ບໍ່ແຕກເນາະ. ນີ້ກໍຄືຫຼັງຈາກທີ່ວ່າຄົບເວລາແລ້ວ ເອົາອອກມາແລ້ວ ໄຂ່ເຮົາສຸກແລ້ວຫັ້ນນະທຸກຄົນ. ນີ້ຕຸກກໍຈະເອົາອອກມາເບິ່ງເນາະ ແຕ່ວ່າໃຫ້ແນ່ໃຈວ່າໄຂ່ເຮົາສຸກບໍ່ ຫຼືບໍ່ສຸກຫັ້ນນະ. ແນະນຳວ່າໃຫ້ໃຊ້ເປັນໄມ້ປາຍແຫຼມເນາະ ຢ່າງທີ່ຕຸກໃຊ້ກໍແບບນີ້ ເປັນໄມ້ຈິ້ມລູກຊີ້ນ ຫຼືໄມ້ບາບີຄິວແບບນີ້ມາຈິ້ມເບິ່ງ. ຖ້າວ່າມັນຕິດໄມ້ແບບນີ້ແລ້ວ ກໍຖືວ່າແໜ້ນທາງໃນ ສຸກທົ່ວແລ້ວ ຊີ້ກໍຖືວ່າໃຊ້ໄດ້ເນາະທຸກຄົນເນາະ. ສຳລັບການເຮັດໄຂ່ປີ້ງ ຫຼືວ່າໄຂ່ອົບໃນເຕົາອົບນັ້ນແຫຼະເນາະທຸກຄົນ ເອີ້ນວ່າໄຂ່ປີ້ງໄຂ່ອົບນັ້ນແຫຼະເນາະ. ນີ້ກໍຄືງ່າຍໆເນາະ ບໍ່ມີຫຍັງຍາກເລີຍ ເພາະວ່າໃນຄລິບກ່ອນໜ້ານີ້ຕຸກກໍເຄີຍເຮັດໄປແລ້ວ ແຕ່ວ່າອາດຈະໃສ່ຂີງ ໃສ່ຜັກຫອມ ແຕ່ວ່າສູດໃນມື້ນີ້ຫັ້ນຈະບໍ່ໃສ່ທັງຫອມປ້ອມ ແລ້ວກໍຂີງ ເຮົາຈະໃສ່ສະເພາະເຄື່ອງປຸງທີ່ເຫັນໃນເບື້ອງຕົ້ນຫັ້ນເລີຍເນາະ. ດຽວຕຸກກໍຈະມາເອົາອອກຈາກແຕະທີ່ວ່າປີ້ງຫັ້ນແຫຼະເນາະທຸກຄົນເນາະ. ເຊິ່ງວ່າກໍຈະດຽວຈະມາປອກໃຫ້ເບິ່ງເນາະ ແຕ່ວ່າໃນການປອກຫັ້ນນະ ແນະນຳວ່າປະໃຫ້ໄຂ່ຫັ້ນເຢັນກວ່ານີ້ ມັນກໍຈະແກະງ່າຍເດ້ທຸກຄົນ. ແຕ່ວ່າໃນຕອນທີ່ຕຸກແກະມັນກໍຍັງຮ້ອນເນາະ ໄຂ່ຍັງຕິດຢູ່ຊີ້ນະ ແຕ່ຖ້າວ່າເຢັນມັນກໍຈະແກະໄດ້ງ່າຍກວ່ານີ້. ດຽວຕຸກຈະມາແກະມາປາດໃຫ້ເບິ່ງເນາະ. ດຳໆຫັ້ນກໍຄືເປັນພິກໄທເດ້ຫັ້ນທຸກຄົນ ບໍ່ແມ່ນອີ່ຫຍັງເດ້ ພິກໄທເນາະ. ນີ້ເພາະວ່າຕຸກໃຊ້ເປັນພິກໄທດຳ ມັນກໍເລີຍດຳແບບນັ້ນ ແຕ່ຖ້າຜູ້ໃດໃຊ້ເປັນພິກໄທຂາວ ສີມັນກໍຈະບໍ່ປານນີ້ເນາະ. ນີ້ກໍຈະມາຜ່າໃຫ້ເບິ່ງ ດ້ານໃນກໍປະມານນີ້ເນາະທຸກຄົນ ນຸ້ມໆ ຫອມໆ ແຊບໆ ເລີຍເດ້. ການເຮັດໄຂ່ປີ້ງກໍ ສຳລັບມື້ນີ້ຫັ້ນກໍຫວັງວ່າຈະຖືກໃຈເນາະ ຫຼືວ່າຈະພໍເປັນແນວທາງໃຫ້ກັບຄົນທີ່ວ່າຢາກລອງເອົາໄປເຮັດກິນຫັ້ນນະທຸກຄົນເນາະ. ຜູ້ໃດທີ່ວ່າຢາກຮຽນເຮັດອາຫານໃໝ່ ຢ່າງຕຸກກະລອງຜິດລອງຖືກມາຫຼາຍເທື່ອກໍຈະໄດ້ແບບນີ້ເນາະ. ນີ້ກໍຈະປະມານນີ້ເນາະທຸກຄົນເນາະ ສຳລັບໄຂ່ປີ້ງ ຫຼືວ່າໄຂ່ປີ້ງໃນເຕົາອົບຂອງເຮົາຫັ້ນແຫຼະເນາະ ກະບໍ່ມີຫຍັງຫຍຸ້ງຍາກເລີຍເນາະ. ສຳລັບຄລິບນີ້ຫັ້ນກໍຕ້ອງຂອບໃຈທຸກຄົນທີ່ວ່າເຂົ້າມາໃຫ້ການຮັບຊົມສະໜັບສະໜູນຊ່ອງຂອງຕຸກກີ້ຕະຫຼອດມາເລີຍເນາະທຸກຄົນເນາະ. ແລ້ວດຽວຈັ່ງໃດກໍຝາກກົດໄລ ກົດຕິດຕາມ ກົດຄອມເມັນເປັນກຳລັງໃຈໃຫ້ກັບເຈົ້າຂອງຊ່ອງແດ່ເນາະ. ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປເນາະ.